ເຄ ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຊິພາມາຖອນເງິນໃນແອັບ NAP ຫຼືວ່າແອັບ ແນັບ ໂຕນີ້ເນາະ, ເປັນການຖອນຄັ້ງແລກຂອງແອັດເນາະ. ດຽວເຮົາມາເບິ່ງວິທີການຖອນນຳກັນເລີຍ. ເປັນການຖອນຄັ້ງແລກ ຍັງບໍ່ເຄີຍຖອນຈັກເທື່ອເນາະ. ດຽວເຮົາມາເບິ່ງວິທີການຖອນເນາະ. ອັນນີ້ຈະເປັນເງິນທີ່ມີໃນລະບົບ. ດຽວເຮົາມາຖອນ ມາເບິ່ງກ່ອນ 372120.18. ໂອເຄ ເຮົາມາຖອນກັນເລີຍ 370 120 ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເປັນການຖອນຄັ້ງແລກເດ້ ຖອນແລ້ວເດ້ເນາະ ເປັນການຖອນຮຽບຮ້ອຍແລ້ວ. ເບິ່ງປະຫວັດການຖອນເບິ່ງ ແລ້ວມາຖ້າເບິ່ງວ່າເງິນຈະເຂົ້າຕອນຈັກໂມງເນາະ ຂອງມື້ອື່ນ. ການຖອນຈະໃຊ້ເວລາຢູ່ 24 ຊົ່ວໂມງ ເພິ່ນວ່າ ບໍ່ເກີນນີ້. ຕາມມື້ອື່ນນະວ່າເງິນເຂົ້າຈັກໂມງ. ໂອເຄ ບາຍບາຍ. A few moments later. ຫຼັງຈາກທີ່ເຮົາໄດ້ທຳການຖອນໄປມື້ວານນີ້ເນາະ ມື້ວານນີ້ເງິນມັນກະໄດ້ເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ ເຂົ້າມາຕອນ 12 ໂມງ 40 ປາຍນາທີນີ້ແຫຼະ. ເຮົາມາເບິ່ງບັນທຶກການຖອນເງິນວານນີ້ ນີ້ຖືວ່າສຳເລັດໄປແລ້ວເນາະ. ແພລດຟອມນີ້ກະຖືວ່າຈ່າຍໃຫ້ເຮົາຢູ່ ຄືວ່າຍັງຈ່າຍຢູ່. ໂອເຄ ຄລິບມື້ນີ້ກະເອົາມາອັບເດດກ່ຽວກັບລະບົບການຖອນຂອງເວັບນີ້ນະ. ໂອເຄ.